ສະບາຍດີ FC ທຸກຄົນ, ມື້ນີ້ເຮົາຈະພົບກັບຊ່ອງສີໄລທຳມາຫາກິນ ແລ້ວກໍມື້ນີ້ເຮົາ ພາລະກິດຂອງເຮົາກໍຄືໄປຫາເຈ້ຍເນາະ ແລ້ວໄປໄລ່ເຈ້ຍຢູ່ຖ້ຳ ຢູ່ທາງເຊພຸ້ນແຫຼະເນາະພີ່ນ້ອງ ກະກັບທີມງານ ແລ້ວກະນ້ອງໆ. ຫຼາຍປີທີ່ຜ່ານມາເຄີຍເຂົ້າຢູ່ຖ້ຳນີ້ ແຕ່ວ່າຕອນນ້ອຍໆ ແຕ່ວ່າມື້ນີ້ຫາກະເລີ່ມຊິເຂົ້າຕໍ່ເນາະ ສຳລັບປີນີ້ ກັບອ້າຍເນາະ ໄປ ແລ້ວກະກັບນາຍບ່າວແດ່ ແລ້ວກະກັບນ້ອງໆ ແລ້ວກະໝູ່ເພື່ອນ ຕາມຫ້ວຍຕາມຮ່ອງພີ່ນ້ອງ ນີ້ ຕ້ອງລອດໄປກໍໄດ້ ໂອ້ ຍັງອຸດົມສົມບູນ. ໄປຕາມຫ້ວຍໄປຫາກິນກະປອກກະປູ. ໂອ້ ເສັ້ນທາງລັດຕາມປ່າເລີຍພີ່ນ້ອງ ທຳລອດເນາະ ບ່ອນ ບ່ອນເຂົ້າຖ້ຳເລິກ ຖ້ຳເລິກ ເລິກ ຖ້ຳ ບ່ອນນີ້ກໍຂຶ້ນໄດ້ ແຕ່ວ່າໄປບ່ອນນີ້ ມັນຍາກ ຍາກຫຼາຍພີ່ນ້ອງ ຕ້ອງລອດຖ້ຳນີ້ເນາະ. ໂອ້ ພຸ້ນນະ ໂອ້ ມືດຄັກມືດເລີຍ. ມີແຕ່ຖ້ຳພີ່ນ້ອງ ຖ້ຳ. ນີ້ ເຮົາກໍຮອດຖ້ຳ ບ່ອນເຈ້ຍຢູ່ເລີຍເນາະພີ່ນ້ອງ ຢູ່ລະຫວ່າງນີ້ ນີ້ອຸດົມສົມບູນ. ນີ້ຄືຖ້ຳເຈ້ຍເນາະ ລະຫວ່າງນີ້ ແຕ່ວ່າທາງເຂົ້າຢູ່ລະຫວ່າງພຸ້ນ ເປັນຖ້ຳ. ຈຸດປະສົງເຮົາກໍຄືເອົາເຈ້ຍເນາະ ກົບກໍຫຼາຍຢູ່ຫ້ວຍນີ້ ຫ້ວຍຫີນຕັ້ງ ນີ້ ຢູ່ພີ້ແຫຼະ ເຂົ້າລອດທາງພຸ້ນເນາະ ຮູ້ມັນ. ອ້າຍກັບນ້າບ່າວເນາະ ໄປກ່ອນ ເຂົາເຈົ້າຮູ້ກ່ຽວກັບບ່ອນເຂົ້າຖ້ຳ ກະຈັ່ງຊີ້ແຫຼະພີ່ນ້ອງເອີຍ ເພາະວ່າຢູ່ບ້ານນອກ ຊີວິດບ້ານນອກບ້ານນາ ຕ້ອງດີ້ນລົນໃນການຫາກິນ ແລ້ວກະຫາເຊົ້າກິນຄ່ຳເນາະພີ່ນ້ອງ ແລ້ວກະ ແຕ່ວ່າຢູ່ງ່າຍກິນງ່າຍ ເພາະວ່າບ້ານນອກບໍ່ໄດ້ໃຊ້ເງິນຫຼາຍ ແຕ່ໃນການເດີນທາງຂອງເຮົາ ການຫາກິນກະຈັ່ງຊີ້ແຫຼະ ຄືພີ່ນ້ອງເຫັນແຫຼະພີ່ນ້ອງ. ຄົນທີ່ເຄີຍເຂົ້າທີ່ຜ່ານມາ ແຕ່ວ່າຊຸມເຮົາ ທີມງານຊຸມເຮົາກະຫາມື້ນີ້ ລອງວ່າຊິໄດ້ຫຼືບໍ່ ເຮົາກະຮັບຊົມນຳກັນເນາະ ລຸ້ນນຳກັນເຊັ່ນດຽວກັນ. ແຕ່ກີ້ສະໄໝບູຮານ ບໍ່ນີ້ເຂົາຫຼີກ ເຂົາໜີຍ້ອນຍິງ ຕອນສະໄໝຍ້ອນຍິງ ເຂົາຮອດພຸ້ນ ແລ້ວກໍເລິກພ້ອມເນາະ ເລິກພ້ອມພຸ້ນ ຍາວໄປພຸ້ນ ເວລາມອດໂຂມນັ້ນລົງເລີຍ ບໍ່ມີຄົນມາຊ່ວຍແລ້ວ. ເຂົາຈັກຄົນຢູ່ພຸ້ນຢູ່ໃນນະ? ໂອ້ ສອງຄົນເຂົ້າບໍ່ໄດ້ ຢ້ານ. ນີ້ ເຈ້ຍຢູ່ ແຕ່ວ່າພຸ້ນນະ ເພື່ອຊິລົງໄປຫຼາຍແມັດຢູ່ ເຂົ້າຖ້ຳແລ້ວກະມອງແດ່ເນາະ ອຸປະກອນເຮົາກໍຄືມອງ ແລ້ວກະໄມ້ຕີ ກໍຄືນີ້ແຫຼະ ກຳລັງເຂົ້າຖ້ຳເລີຍເນາະບັດນີ້. ນີ້ກຳລັງເຂົ້າໄປໃສ່ມອງເນາະ. ນີ້ມືດ ກຳລັງໃສ່ມອງຢູ່ເນາະ ຕຽມ ແຕ່ວ່າເລິກເຕີບພີ່ນ້ອງ ແຕ່ວ່າທາງເຂົ້າເພື່ອຊິລອດໄດ້ກໍພໍແຮງ. ນີ້ໆ ເຈ້ຍ ໂຕເຈ້ຍຫຼາຍ ຫຼາຍອີ່ຫຼີພີ່ນ້ອງ. ໂອ້ ໂອ້ ປາ ບິນໄປ ນີ້ພີ່ນ້ອງ ເຫັນບໍ່? ເອົາເດີ ເອົາເດີ ເອົາ ໝູດສາໄດ້ບໍ່ ເຫັນແຕ່ປະຕູນເບິ່ງ ສຽບຜູ້ນ້ອຍນີ້ເຖາະ. ເດີ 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 ເອົາເດີ ກວດ ກວດ ໂອ້ ບໍ່ໄດ້ຊ້ຳພີ່ນ້ອງ. ຖ້ຳຢູ່ໃນ ຈະເບິ່ງ ຄວາມຍາກລຳບາກ. ໂອ້ ຢູ່ພຸ້ນກວ້າງແລ້ວ ຢູ່ພຸ້ນນະ. ຢືນໄດ້ ນຳ ມາຈູນຕົວ ຢູ່ໃນຖ້ຳ ມັນເດືອນເຈັດເດືອນແປດນະ ເຂົ້າບໍ່ໄດ້ ມັນຕິດຢູ່ຖ້ຳນັ້ນເລີຍ. ເຫັນບໍ່ຂຽດ ມັນຢູ່ໃນຖ້ຳເລີຍ. ໄດ້ຂຽດພີ່ນ້ອງ ແຕ່ບໍ່ຮູ້ວ່າຂຽດຫຍັງ ຄົນລາວເອີ້ນ ເຮົາກໍບໍ່ຮູ້ຄືກັນ ເຮົາກໍຄົນລາວ ແຕ່ວ່າເປັນຄົນຊົນເຜົ່າພີ່ນ້ອງ ເຮົາ ຖ້ຳນີ້ຫຼາຍຂຽດ ນີ້ ຖ້ຳຫຼາຍ ມີແຕ່ຕົວນ້ອຍ ໄດ້ແຕ່ຕົວນ້ອຍພີ່ນ້ອງ ນີ້ກຳລັງປີງ ໄປຫາຈົກ ໄປຫາຈົກ ນີ້ ຂີ້ຈຽມ ນີ້ພີ່ນ້ອງ ລະຫວ່າງນີ້ຢືນໄດ້ ແຕ່ວ່າຕົວນີ້ກຳລັງກົ້ມ ກົ້ມ ກົ້ມບ່ອນທາງອອກພີ່ນ້ອງ ຍາກຫຼາຍຢູ່ທາງອອກ. ນີ້ໄດ້ ຕ້ອງໃສ່ໂຄມພີ່ນ້ອງ ນີ້ຕົ້ນໄມ້ນີ້ໃຫຍ່ ແລ້ວກໍສູງ. ເອົາລະຖ່າຍ ຕັດສັ້ນໂພດອັນນີ້ນະ. ກົກໄຮເນາະພີ່ນ້ອງ ເຄືອກົກໄຮ ໄດ້ແລ້ວພີ່ນ້ອງ ກະປູເນາະ ເຮົາໄດ້ກະປູແລ້ວພີ່ນ້ອງ ຫາງົມກະປູ ເປັນຫ້ອງເປັນ ກຳລັງຍ່າງໄປກິນເຂົ້າພີ່ນ້ອງ ຢູ່ພຸ້ນເລີຍພີ່ນ້ອງ ເມື່ອຍຫຼາຍ ເມື່ອຍ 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 ໂອ້ ເສັ້ນທາງ ແລ້ວກະກະປູ. ກຳລັງປີ້ງຂຽດ ປີ້ງກົບ ແລ້ວກະປີ້ງອັນນັ້ນ ໂຕເຈ້ຍເນາະ ເຈ້ຍນ້ອຍພີ່ນ້ອງ ກຳລັງດັງ ນີ້ ກຳລັງປີ້ງກົບພີ່ນ້ອງ ຫາກົບຫາຂຽດ ໂອ້ ເຂົ້າຖ້ຳລອງພີ່ນີ້ ສອດໄປພຸ້ນເລີຍ ໃສ່ກັບດັກ ໜູນີ້ຄືຊິຄັກຢູ່ນີ້ ຖ້ຳນີ້ ໜ້າຈະຖືກ ໜູຫວາຍ ໜູ ມີແຕ່ຖ້ຳພີ່ນ້ອງ ໂອ້ ບັນຍາກາດໃນລະຫວ່າງການແຕ່ງກິນປີ້ງກະມ່ວນຫຼາຍພີ່ນ້ອງ. ຂ້າພະເຈົ້າມັກແບບນີ້ແຫຼະພີ່ນ້ອງ ມັກແບບທີ່ອາໄສ ນີ້ ແຊບນີ້ ຫວາຍໃຫຍ່ ນ້ອງ ນີ້ ນີ້ ເຫັນບໍ່ພີ່ນ້ອງ ສົດໆເລີຍ ງົມຈາກຫ້ວຍ ນີ້ຜັກ ກິນກັບນີ້ ມາ ພໍ່ໃຫຍ່ຈັດໃຫ້ ມາ ມາພີ່ນ້ອງມາ ຈັດໄປເລີຍເນາະ ຜູ້ຊອຍກໍຊອຍ ຜູ້ກິນກໍກິນນີ້ ກິນ ກິນ ມາ ມືກົບ ມືກົບ ບໍ່ແມ່ນຕີນກົບ ແຊບໆ ພີ່ນ້ອງ ມາ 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 ໂອ້ຍ ຕູມໄດ້ກໍໄດ້ເບິ່ງຊອຍຕັບຊິພີ່ນ້ອງ ມາ ມາ ແຊບ ເຫັນບໍ່ ກົບ ກົບ ເປັດ ເປັດ ເປັດ.